ໂອ້ຍ ໜຶ້ງເຂົ້າບໍ່ທາງນັ້ນ? ໂດຍ ສະບາຍດີ. ເອີຍ ມາແຕ່ເຊົ້າມາໜຶ້ງເຂົ້າຢູ່ພີ້ເດ້ພີ່ນ້ອງເອີຍ. ມາໜຶ້ງເຂົ້າກິນຢູ່ພີ້ບໍ່? ໂດຍ. ເອີຍ ພິລຶກເນາະ. ມາແຕ່ເຊົ້າເນາະ ຫົວໜ້າກໍມີໜຶ້ງ. ສະບາຍດີຫົວໜ້າ. ສະບາຍດີ. ໂອ້ຍເນາະ ຫົວໜ້າບໍ່ໄດ້ໜຶ້ງເຂົ້າບໍ່? ບໍ່ເດ້ຫົວໜ້າ. ຖ້າອ້າຍມາໜຶ້ງໃຫ້. ຖ່າຍແລ້ວຫົວໜ້າເພິ່ນນີ້. ສີ່ເສົາກໍສີ່ຄຸ້ມເນາະ. ໂດຍ ສີ່ເສົາສີ່ ເອີຍ ມາເບິ່ງຊ່ອຍແດ່ເດີອ້າຍເດີ. ໂດຍ ໄດ້ ໄດ້ ໄດ້. ເອີຍ ບໍ່ປະບໍ່ຖິ້ມ ບໍ່ເປັນໃດ ບໍ່ເປັນ. ຖ້າບ່າວແກ້ວມາແນະນຳຕື່ມ. ໂດຍ ໃສທີ່ວ່າ ໂອ້ ກະຖືກລະເດ້. ຖືກຢູ່ບໍ່? ຖືກແລ້ວ. ເສົາທາງໜ້າແຫຼະ. ໂດຍ ອັນນີ້ກໍເປັນໄມ້ຮອຍເດ້ ໃສ່ໄມ້ຮອຍທາງ ຖືກແລ້ວ. ຍັງເສົານີ້ບໍ່? ໂດຍ ເອົາມາ ຍັງເສົາ. ຂຽດ. ໂອ້ ຂຽດ ຂຽດ. ໂອ້ ເປັນຕາແຊບອີ່ຫຼີ ໂດຍ ປີ້ງຂຽດ. ເອົາມາແຕ່ເຮືອນເລີຍ. ມາແຕ່ເຮືອນ. ໂອ້ຍ ມາແຕ່ບ້ານ. ບໍ່ມີຫຍັງກິນຄືກັນ. ແຕ່ວ່າສຳລັບມື້ນີ້ ບ່າວນົງກັບບ່າວບາງເພິ່ນກໍຊິມານອນຢູ່ເຮືອນນ້ອງສາຍຟ້າກັບນ້ອງບຸນທະວີຫັ້ນແຫຼະພີ່ນ້ອງ ເພາະວ່າເພິ່ນມາເຮັດວຽກ. ມາແກ້ວ. ໂດຍ ເອົາກິນກ່ອນ ແລ້ວກະມາເຮັດເຮືອນຄົວ ແລ້ວກະເລີຍທ່ຽວໄປທ່ຽວມາ ແລ້ວມັນໄກ ແລ້ວກະເລີຍເພິ່ນກະມານອນເຮັດໃຫ້ມັນແລ້ວ. ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ສະຫວັດດີຊ່ວງແດດອ່ອນໆ ພີ່ນ້ອງເນາະ. ກະຕອນນີ້ກະເວລາກະ 8 ໂມງພີ່ນ້ອງເນາະ. ກະທາງທີມງານເດີນທາງມາແຕ່ເມືອງຊົນພີ່ນ້ອງເນາະ ກະມາຮອດແລ້ວ ກະເພິ່ນກະໂທບອກບ່າວແກ້ວວ່າ ມາຮອດແລ້ວເດີ ວ່າມາເບິ່ງງານພີ່ນ້ອງເນາະ. ກະຊິເຮັດເຮືອນຄົວໃຫ້ນ້ອງສາຍຟ້າແຫຼະພີ່ນ້ອງເນາະ ແລ້ວກະຢາກໃຫ້ມາບາກເສົາພີ່ນ້ອງເນາະ ເສົາ ແລ້ວກະທັງສີ່ເສົາຫັ້ນເນາະ ແລ້ວກະເພິ່ນຢາກໃຫ້ບ່າວແກ້ວມາແນະນຳວິທີບາກເນາະພີ່ນ້ອງເນາະ. ແລ້ວກະບ່າວແກ້ວກໍເລີຍແລ່ນລົດມາ ມາແລ້ວກໍມາຮອດພີ່ນ້ອງເນາະ. ແຕ່ທີມງານບ່າວນົງກັບບ່າວບາງນີ້ ເພິ່ນມາຮອດແຕ່ 6 ໂມງພຸ້ນໃດ໋ພີ່ນ້ອງ. ແຕ່ວ່າບ່າວແກ້ວກໍຕິດທຸລະໜ້ອຍໜຶ່ງ ແລ້ວກໍເລີຍສົ່ງບອກວ່າ ເຮັດວຽກກ່ອນເດີວ່າໜ້ອຍໜຶ່ງ ດຽວແລ່ນຂຶ້ນໄປພີ່ນ້ອງເນາະ. ກໍປະມານນະ ກໍແກ້ວກໍເລີຍມາພີ່ນ້ອງເນາະ. ກໍຕອນນີ້ກໍຮອດບ້ານນ້ອງສາຍຟ້າແລ້ວພີ່ນ້ອງ. ເອີ ໂທ້ ເອີຍ ຄ່ອນຂ້າງກະຊິເຢັນໆແດ່ໜ້ອຍໜຶ່ງພີ່ນ້ອງເນາະ. ກະຄືວ່າລົມໜາວ ແຕ່ວ່າແດດອ່ອນພີ່ນ້ອງເນາະ. ໂອ້ຍເນາະ ມື້ນີ້ກະ ໂອ້ຍ ໜຶ້ງເຂົ້າບໍ່ທາງນັ້ນ? ໂດຍ ສະບາຍດີ. ເອີຍ ມາແຕ່ເຊົ້າມາໜຶ້ງເຂົ້າຢູ່ພີ້ເດ້ພີ່ນ້ອງເອີຍ. ມາໜຶ້ງເຂົ້າກິນຢູ່ພີ້ບໍ່? ໂດຍ. ເອີຍ ພິລຶກເນາະ. ມາແຕ່ເຊົ້າເນາະ ຫົວໜ້າກໍມີໜຶ້ງ. ສະບາຍດີຫົວໜ້າ. ສະບາຍດີ. ໂອ້ຍເນາະ ຫົວໜ້າບໍ່ໄດ້ໜຶ້ງເຂົ້າບໍ່? ບໍ່ເດ້ຫົວໜ້າ. ຖ້າອ້າຍມາໜຶ້ງໃຫ້. ຖ່າຍແລ້ວຫົວໜ້າເພິ່ນນີ້. ເອົ້າ ບຸນທະວີພັນ ບຸນທະວີນອນຢູ່ຫ້ອງເຮົາເດ້ມື້ຄືນນີ້. ເອົ້າ ບໍ່ໄດ້ນອນຫ້ອງເພິ່ນເອງບໍ່? ບໍ່ໄດ້. ເປັນຫຍັງເພິ່ນຢ້ານ? ນອນນຳກັນ. ເອີຍ ແຄ່ວ່າຊຸມເຈົ້າເລົ່າເລື່ອງຜີໃຫ້ຟັງເລີຍ ເພິ່ນກໍຢ້ານເລີຍ ລີບໄປນອນ. ກ້ານອນຜູ້ດຽວເນາະ. ບໍ່ກ້ານອນຜູ້ດຽວ. ເອີຍເນາະ. ຢ້ານຫຼອດແລ້ວຈັກ ລີບເຂົ້າໄປນອນ. ມື້ແລງມີຢ້ານຕິ ຫຼາຍຄົນນອນ ນ້ອຍແກ້ວ. ໂດຍ ມານອນພີ້ບໍ່? ໂດຍ. ໂດຍ. ນອນພີ້ໄດ້. ໂອ້ ພໍດີແຫຼະ ຄັນນອນພີ້ກະໂອເຄ ເພາະວ່າມື້ແລງກະ ອ້າຍແກ້ວກໍມາຫຼິ້ນຢູ່ພີ້ລະວ່າ ອ້າຍແກ້ວ. ໂດຍ ກະ ຂ້ອຍຍັງຊິໄປເບິ່ງເຂົາເຈາະນ້ຳຢູ່. ໂດຍ. ຊຸມເຈົ້າກະມີແຕ່ວ່າເຮັດວຽກເຮັດງານຢູ່ພີ້ແຫຼະ. ໂດຍ. ຄັນບໍ່ໄປພຸ້ນຫັ້ນນະ. ໂດຍ ໂດຍ. ໂອ້ຍ ບາກລະບໍ່ເສົານະ? ໄປ ໄປ ໄປເບິ່ງ. ໂອ້ຍເນາະ ປານນັ້ນຢ່າໃຫ້ບ່າວແກ້ວມາບາກໃຫ້. ໂອ້ຍ ທັງຂຸດຂຸມກໍແລ້ວລະເນາະ. ໂດຍ. ໂທ້. ວ່າຊິຂຸດ ໂອ້ຍ ສະບາຍດີ ໂດຍ ສະບາຍດີຕອນເຊົ້າ ສະບາຍດີຕອນເຊົ້າເນາະ ໂດຍ ເອີຍ ຄັກແຫຼະບັດນີ້ ສີ່ເສົາກໍສີ່ຄຸ້ມເນາະ ໂດຍ ສີ່ເສົາ ເອີຍ ມາເບິ່ງຊ່ອຍແດ່ເດີອ້າຍເດີ ໂດຍ ໄດ້ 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 ເອີຍ ບໍ່ປະບໍ່ຖິ້ມ ບໍ່ເປັນໃດ ບໍ່ເປັນ ຖ້າບ່າວແກ້ວມາແນະນຳຕື່ມ ໂດຍ ໃສທີ່ວ່າ ໂອ້ ກະຖືກລະເດ້ ຖືກຢູ່ບໍ່ ຖືກແລ້ວ ເສົາທາງໜ້າແຫຼະ ໂດຍ ອັນນີ້ກໍເປັນໄມ້ຮອຍເດ້ ໃສ່ໄມ້ຮອຍທາງ ຖືກແລ້ວ ຍັງເສົານີ້ບໍ່ ໂດຍ ຍັງເສົາດຽວ ໂອ້ຍ ໂດຍ ໂດຍ ສອງໃນຍັງບໍ່ທັນວ່າ ໂອ້ຍ ດີໃຈນຳ ດີໃຈນຳ ໂອ້ຍ ແຮງເປັນກວ່າ ບໍ່ໄດ້ເປັນ ໂອ້ຍ ແກ້ວມາເບິ່ງນຳ ໂດຍ ຖືກຢູ່ ກະບໍ່ເຮັດງາມປານໃດກໍໄດ້ນະ ສ່ຳຄອກໄກ່ຫັ້ນນະ ໂດຍ ພໍໄດ້ອັນນ່າ ໜຶ້ງເຂົ້າໜຶ້ງນ້ຳ ວ່າດີນະ ຄອກໄກ່ແລ້ວໃສ່ຜ້າ ໄດ້ຖາມເຂົາວ່າດີ ເຮັດງາມໆໃຫ້ເພິ່ນແຫຼະ ຄືຄົນນີ້ແຫຼະ ຕະປຸດຕະປິດນີ້ແຫຼະ ເຮັດ ເອີຍ ເຫັນບໍ່ ບັດຕອນຍົກມາຍົກຊ່ອຍນີ້ເດີ ໂດຍ ໄດ້ ໄດ້ ຄືສອງຄົນສາມຄົນນີ້ ໂອ້ ແລ້ວມັນຍົກນີ້ໄດ້ເນາະ ໂດຍ ຊິກິນຫຍັງມື້ແລງ ແລ້ວ ເອົ້າ ເຮັດແລ້ວຊິມີແນວກິນຢູ່ມື້ແລງ ຕົ້ມໄກ່ ຕົ້ມໄກ່ບໍ່ ຕົ້ມໄກ່ຕ້ອນຮັບເນາະ ບໍ່ຕົ້ມແລ້ວ ເອີຍ ບໍ່ຂາແລ້ວເນາະໄກ່ ຫາປາ ຫາປາຢູ່ໃສຫຳ ຢູ່ໜອງ ມີບໍ່ ມີໜອງ ເອີຍ ຢູ່ໜອງ ໜອງພໍ່ເຖົ້ານະ ມີນ້ຳມັນກໍຕ້ອງມີປາ ມີນາກໍຕ້ອງມີ ມີປາ ມີນາກໍຕ້ອງມີເຂົ້າ ຈັກໜ້ອຍພໍ່ເຖົ້າຊິຫາຍຫົວ ເອົາມາເຮັດໃສ່ໝໍ້ ລັກປາເດີ ລາວບອກໃຫ້ ລາວບອກໃຫ້ ລາວວ່າຢາກກິນກໍຫາກິນໂລດ ໂອ້ ບອກແລ້ວ ໂດຍ ໂດຍ ພໍດີເນາະ ຜິງແດດເລີຍ ແດດອ່ອນໆໄວ້ນີ້ເນາະ ຕອນເຊົ້າ ເດີນທາງມາແຕ່ຈັກໂມງເຈົ້າ? ມາແລ້ວປຸກເຮົາຕາເວັນອອກ 5 ໂມງພຸ້ນ ຕື່ນຕັ້ງແຕ່ຕີ 4 ເຄິ່ງ ໂອ້ ເອີຍ ຂ້ອຍຍັງບໍ່ທັນຕື່ນຊ້ຳ ແຊັດບອກບ່າວບີ ກຳລັງເດີນທາງ ໂອ້ຍ ໄວຢູ່ແລ້ວເພິ່ນນະ ໂດຍ ກຳລັງເດີນທາງມາເນາະ ໂດຍ ມີຫຍັງກະເຮັດຫັ້ນແຫຼະ ອ້າຍກະຊິມາເບິ່ງນຳ ມື້ນີ້ກະຄາພຸ້ນແຫຼະ ຊິເຈາະນ້ຳໃຫ້ພໍ່ເຖົ້າຫັ້ນແຫຼະ ໂດຍ ທາງເບົາລີເພິ່ນໃຫ້ຂ້ອຍໄປເບິ່ງກ່ອນຫັ້ນນະ ຕອນເຊົ້າເອົາໄປແນະນຳ ເພາະວ່າເບົາລີລາວຍັງບໍ່ທັນຕື່ນພຸ້ນ ບ່າຍໂມງພຸ້ນແຫຼະລາວຈຶ່ງຕື່ນ ເພິ່ນເດີນທາງໄປເນາະ ແມ່ນ ລາວນອນຕື່ນສວຍ ມັນແດດ ສ່ຳນີ້ໂທຫາລາວບໍ່ໄດ້ ລາວວ່າລາວນອນເດ້ ໂດຍ ແລ້ວແກໄປເບິ່ງວຽກທາງພຸ້ນເນາະ ໂດຍ ແລ້ວກະເຮົາ ນ້ອງໆທີ່ເຮັດຊ່ອຍແຫຼະ ໂດຍ ມີແຕ່ຕອກອັນໄມ້ເສັ້ນນີ້ຍັງຄ້າງໃສ່ກໍໄດ້ ແລ້ວກະມາຍໍນຳກັນ ອັນນີ້ນີ້ເຮົາຍໍໄປພຸ້ນເລີຍເນາະ ແມ່ນ ຍໍໄປຕໍ່ຢູ່ພຸ້ນເລີຍ ມີແຕ່ໃສ່ແບບຮຽບຮ້ອຍ ແລ້ວກະຍໍໂລດແຫຼະ ແມ່ນ ມື້ອື່ນນີ້ຊິໄດ້ຍໍບໍ່? ຖ້າເປັນໄປໄດ້ກໍຢາກມື້ນີ້ຕອນແລງ ມື້ນີ້ບໍ່? ມື້ອື່ນຄືວ່າເລືອກຕັ້ງນີ້ກໍມັນລັງເລວ່າການເລືອກຕັ້ງນີ້ມັນຕ້ອງໄດ້ໃຫ້ເມືອເບິດສູ່ຄົນບໍ່? ອັນນີ້ກໍບໍ່ຮູ້ກົດລະບຽບ ອ້າວ ປ່ອນບັດບໍ່ມື້ອື່ນ? ປ່ອນບັດແຕ່ 22 ໂດຍ ຕ້ອງໄດ້ເມືອແຫຼະ ແຕ່ວ່າຊິເມືອແຕ່ເຊົ້າບໍ່? ກະບໍ່ເຊົ້າ ປະມານຊ່ຳນີ້ເນາະ ໂດຍ ກະປະມານ 7 8 ໂມງ ໂອ້ ທ່ຽງກະທ່ຽງ ພໍພຸ້ນໃຫ້ມັນ ໂອ້ຍ ເພື່ອຊິອັນນັ້ນເນາະ ເພື່ອຊິປ່ອນ 10 11 ໂມງພຸ້ນ ຫຼາຍບ້ານ ຫຼາຍບ້ານເພິ່ນກະຊິວ່າ ຄືຊິວ່າເບິດມື້ ກະເຮົາກະສວຍໆກະໄດ້ ແມ່ນ ກະເຮັດຕາມເພິ່ນນັ້ນແຫຼະ ເຮັດໄດ້ຊະ ເຮົາຍັງຢູ່ໃນຫັ້ນ ແຕ່ເຮົາກະຍັງຂາດບໍ່ໄດ້ໃດ ເລື່ອງປ່ອນບັດຕ້ອງໃຫ້ມີໝົດທຸກຄົນ ເພາະວ່າສະນັ້ນມັນມີຊື່ຂອງເຮົາເດ້ ແມ່ນ ຢູ່ໃນຫັ້ນ ແມ່ນ ຊື່ຄັກແນ່ ມີ ບັດນີ້ເຂົາກວດແລ້ວ ພົນລະເມືອງປະຊາກອນຈັກຄົນຢູ່ໃນບ້ານຫັ້ນນະ ເຂົາ ມີສິດເນາະ ແມ່ນ ເຮົາກໍມີຊື່ເດ້ ເຂົາອ່ານ ຄັນເຈົ້າຂາດສະແດງວ່າເຈົ້າບໍ່ມີພົນລະເມືອງຢູ່ໃນຫັ້ນຫັ້ນນະ ໂອ້ ຈັ່ງຊັ້ນເອົາໄດ້ກໍເຮັດ ເປັນຕາຢ້ານເດ້ເນາະ ແມ່ນ ຢູ່ໃສກໍຢ່າ ໂດຍໆ ກໍເປັນພົນລະເມືອງຂອງອັນໝູ່ບ້ານນັ້ນເນາະ ແມ່ນ ຄັນສົມມຸດວ່າຈຸໄປທຳງານນີ້ຊະ ນັ້ນແຫຼະ ເຂົາຕ້ອງໄດ້ໂທ ໂທກໍບໍ່ແມ່ນມາດອກ ແຕ່ວ່າມັນມີໃບສຳນົກຄົວ ໂດຍ ເດ້ ເຮົາເປີດເບິ່ງແມ່ນ ແບບນັ້ນເອົາ ແລ້ວກໍເຮົາຍັງຢູ່ກໍບໍ່ຢາກໃຫ້ຂາດຫັ້ນແຫຼະ ກໍເຮັດຕາມເພິ່ນນັ້ນແຫຼະ ໂດຍ ມີໜ້າໂຮມງານນຳເພິ່ນແລ້ວກໍແລ້ວ ໂອ້ຍ ດີໃຈນຳເນາະ ເຈົ້າມານອນ ພໍດີມື້ແລງກະເຮົາຈຶ່ງມາກັນ ໂດຍ ເຮັດໃຫ້ໄດ້ວຽກຫຼາຍທີ່ສຸດແຫຼະ ໂດຍ ມື້ແລງ ພາຍໃນມື້ໜຶ່ງກັບຄືນໜຶ່ງ ໂດຍ ໃຫ້ມັນຄ່ຳໆ ກໍໄດ້ເຮັດຮອດແລງພຸ້ນນະ ໂດຍ ຈັ່ງບໍ່ຮ້ອນ ແຕ່ເຈົ້າອັນຊິບໍ່ໄດ້ໄປນຳຂ້ອຍບໍ່ ໄປເບິ່ງເຈົ້ານະ ບໍ່ໄດ້ໄປແລ້ວ ໂດຍ ບໍ່ໄດ້ໄປແລ້ວກະ ໂດຍ ໄປ ໂດຍ ຄັນໄປພຸ້ນບໍ່ໄດ້ເຮັດທາງນີ້ ໂດຍ ປະບ່າວບີກໍບໍ່ໄດ້ ແຕ່ບ່າວແກ້ວກໍຊິອັນນັ້ນຢູ່ຕິເນາະ ສ່ວນຫຼາຍມີແຕ່ໄປເບິ່ງຊື່ໆເນາະ ໂດຍ ມື້ໜ້າມື້ໃນຊະ ໄປແລ້ວກະພໍດີໄປເບິ່ງ ແລ້ວກະຕອນທ່ຽງໆ ຂ້ອຍກໍລົບມາ ໂດຍ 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 ລົບມາກໍຊິມາພີ້ຫັ້ນແຫຼະ ໂດຍ ຊິຕົວະໄດ໋ ບໍ່ຕົວະ ອ້າຍຖາມມັນເດ້ ຊິກິນຫຍັງ ຊິຊື້ມາໃຫ້ ຮະ ກ້ອຍພານ ກ້ອຍພານ ພານບໍ່ເຫັນຫົນທາງມັນ ກິນຫຍັງກໍໄດ້ ແລ້ວແຕ່ເພິ່ນຊິຊື້ໃຫ້ເນາະ ໂດຍ ເນາະ ມື້ວານນີ້ໄອ້ປີ້ ໄອ້ວັດໄຊວ່າກິນຫຍັງ ເຮົາຖາມເຮົາວ່າຈະກິນໝູກະທະ ໝູກະທະ ກິນໝູກະທະບໍ່? ບໍ່ ລາວຢອກ ລາວຢອກຊື່ໆ ກິນກໍກິນ ຊິຊື້ສູ່ມາກິນ ກິນຢູ່ບໍ່? ກິນ ໂອ້ ເຮັດໄດ້ຊະ ໄດ້ພາຍຢູ່ໂສດແຕ່ຂ້າໄກ່ ໂດຍ ຊິຕົ້ມແຕ່ໄກ່ ບໍ່ ເພາະວ່າທາງແມ່ເພິ່ນນະ ຝາກເງິນມາ 300 ແຟງ ອັນນະ ເພິ່ນຢາກໃຫ້ຂ້ອຍນີ້ຊື້ອັນນະ ອັນຢູ່ອັນກິນນະ ສູ່ເຮົາກິນຫັ້ນນະ ເພິ່ນເຫັນເຮົາກິນເຂົ້າມື້ວານນີ້ ເພິ່ນກໍຝາກມາຫັ້ນນະ ໂດຍ ເພິ່ນອີ່ຕົນໃຫ້ກິນ ຂອງອັນ ຂອງປ່າຂອງດົງ ຜັກທັນຍາໄມ ໂດຍ ມັນຊິເປັນບົງເລີຍວ່າຊິວ່າ ລະ ກິນທຳມະຊາດ ໃນເມື່ອຈັ່ງຊັ້ນເຮົາຊິກິນໝູກະທະກໍກິນນະ ແລ້ວເຮົາກໍຊິຊື້ມື້ແລງມາກິນສູ່ກິນ ດີແລ້ວຊັ້ນ ໂດຍ ໄດ້ປ່ຽນອາຫານ ແມ່ນ ປ່ຽນອາຫານ ບໍ່ໄດ້ເຄີຍຈັກເທື່ອເດ້ ໂດຍ ກິນໝູກະທະນະ ແມ່ນ ທຳອິດເພິ່ນວ່າ ອັນ ຄັນນັ້ນລະພາຢູທູບເບີໄປກິນອັນ ຢູ່ສະຫວັນວ່າ ວ້າໂທ້ ເອີຍ ມັນໄກ ໂດຍ ໃຜຊິໄປຮອດພຸ້ນນະ ລາວວ່າ ເຫັນນີ້ວ່າ ໂດຍ ໄກຢູ່ ລາວວ່າໄປຊື້ແບບຂອງກິນພະລັງກິນຫັ້ນນະ ໂອ້ຍ ມັນກະ ເຮົາກໍບໍ່ເຄີຍເຫັນເນາະ ບໍ່ເຄີຍ ບໍ່ເຄີຍກິນຊ້ຳ ຈັບອີ່ຫຍັງກໍບໍ່ຖືກແລ້ວ ໂດຍ ຈັກເປັນແນວໃດ ພະລັງກິນເປັນແນວໃດເນາະ ເຮົາຄົນລາວເນາະ ກິນໄດ້ໄໝ? ລຸກແລ້ວ ຊ່ອຍລົງກໍໄດ້ ເພິ່ນຝາກເງິນມາໃຫ້ ແລ້ວກໍພໍດີແລ້ວ ໂອ້ ຂອບອົກຂອບໃຈຫຼາຍໆ ເພິ່ນເຫັນເຮົາກິນມື້ວານນີ້ ກໍເຈົ້າກໍມາລ້າງຖ້ວຍລ້າງບ່ວງເດ້ນະ ໂອ້ຍ ຄັກແລ້ວວ່າ ມາຢູ່ນຳກັນ ເພິ່ນວ່າ ຊ່ອງເຮົາກໍບໍ່ອັນນະຄືເຂົາ ເພິ່ນວ່າ ເຮົາຢູ່ກັນແບບຄອບຄົວເນາະ ແມ່ນ ກັນແບບອ້າຍນ້ອງ ຮັກແພງ ເພິ່ນບອກອັນນະ ຮັກແພງກັນ ໂອ້ຍ ລົມໂທລະສັບນຳລາວນະ ມັນມື້ກໍໄດ້ ແຕ່ເຮົາບໍ່ມີເວລາລົມ ຊອຍວ່າຈະໄປເວແລ້ວເນາະ ແມ່ນ ເຮົາມັນຄົນລົມບໍ່ເປັນຊ້ຳນະ ມີແຕ່ອື້ໆໆຢູ່ຫັ້ນແຫຼະ ຄັນບໍ່ມີວຽກຈຳເປັນ ເຮົາຈຶ່ງເວົ້າໄປຫັ້ນນະ ນີ້ກໍຄືກັນແຫຼະ ໂດຍ ລົມຄົນບໍ່ຄ່ອຍເປັນປານໃດ ແມ່ນ ເຮົາຄັນມີວຽກກໍເວົ້າຄຳໃດຄຳນັ້ນ ແລ້ວກໍຈົບຫັ້ນນະ ໂດຍ ມີຫຍັງກິນຕອນເຊົ້ານີ້? ເຊົ້າບໍ່ ໄປຊື້ຂອງກິນມາ ປີ້ງຕັບ ປີ້ງຕັບ ແລ້ວປີ້ງປາດຸກ ປີ້ງ ປາດຸກ ບໍ່ແມ່ນ ອີຫຍັງກໍ ປີ້ງອົວ ປີ້ງໄກ່ແດ່ ໂອ້ ໂດຍ ປີ້ງຕັບເລີຍ ປີ້ງໄກ່ຍັງບໍ່ເຄີຍຈາງ ມັນດົນເດ້ ມັນແຫ້ງ ໄດ້ລະບໍ່ເງິນເດືອນເດືອນນີ້? ຍັງ ເດືອນນີ້ບໍ່ ກະເຂົ້າເອດເຊັນແລ້ວ ເຂົ້າເອດເຊັນ ເຂົ້າຕັ້ງແຕ່ວັນທີ 20 ພຸ້ນ ໂອ້ ແລ້ວວັນທີ 15 ກ່ອນວັນເກີດກໍເລີຍເຫັນເອົາແລ້ວ ເຂົ້າກ່ອນແລ້ວ ເຂົ້າໃຫ້ດີໃຈກ່ອນ ແຕ່ວ່າຍັງບໍ່ທັນເຂົ້າບັນຊີດອກ ແຕ່ເດືອນໃດມັນຊິໄດ້? ເຂົາວ່າວັນທີບໍ່ 24 ກັບ 26 24 26 ໂດຍ 21 ຫາ 26. ໂອ້ ຄັນຂອງຝຣັ່ງນີ້ 21 ຊິເຂົ້າໄວ ຂອງໄທນີ້ 21 ເຂົ້າແລ້ວ. ຂອງເຮົານີ້ 24 ຫາ 26 ປະມານນີ້. ບໍ່ ອັນແຕ່ລະເດືອນນະ ປົກກະຕິມັນນະ ມັນຊິເຂົ້າປະມານ 24 24 26 ເນາະ 24 ຫາ 26. ແຄ່ນີ້ເນາະ ບໍ່ຄືກັນແຕ່ລະປະເທດ. ແມ່ນ ທາງຢູໂຣບຊິເຂົ້າໄວ 21 ນີ້ເຂົ້າໂລດ. ມີແຕ່ທາງເຮົານີ້ແຫຼະ ຊ້ານີ້ ສະແດງຂ້ອຍວັນທີ 1 ພຸ້ນແຫຼະ. ໂອ້ຍ ເວົ້າຫຍອກຊື່ ຈັກຍາມໃດ ຢາກເຫັນໜ້າຢູ່. ໂດຍ ອັນນີ້ນະ ໃຄຢູ່ດອກ ຢູ່ໃນຫັ້ນກໍຫຼາຍຢູ່. ເອີ ກໍບໍ່ຫຼາຍປານໃດ. ບໍ່ແມ່ນວ່າໄດ້ຫຼາຍເດ້ ຮອດ 100 ກໍຖືວ່າບຸນຫົວແລ້ວ. ບໍ່ ພາວະນາຢູ່ນີ້. ເອີ ບໍ່ໃຫ້ຮອດ ບໍ່ໃຫ້ຮອດ ກໍພໍໄດ້ຈຸນເຈືອຄ່ານ້ຳໝົກນ້ຳມັນໄປ. ຄືປະມານນັ້ນແຫຼະ ແຕ່ເຮົາກໍ ແຕ່ເຮົາກໍສ່ຳນັ້ນ ກໍບໍ່ເປັນຫຍັງ. ໂດຍ ດ້ວຍໃຈ. ໂອ້ຍ ເຮັດໄປ ບໍ່ຕ້ອງ ໂດຍ ກໍໄດ້ຊ່ອຍສັງຄົມໄປນຳແດ່. ໂດຍ ແມ່ນແລ້ວ ບໍ່ຕ້ອງທໍ້ຖອຍ. ໂດຍ ເຮັດໄປເລື້ອຍໆ. ໂດຍ ກະເທີນແຫຼະເນາະ ມາເຖິງຈຸດນີ້ແລ້ວກະ ໄດ້ຊ່ອຍ ໂຢ ຊິຖິ້ມກໍບໍ່ໄດ້ແຫຼະ ມັນ ເພື່ອເຮົາຊິຜ່ານບໍ່ແມ່ນງ່າຍເດ້ໂລກນີ້ນະເນາະ. ໂດຍ ແມ່ນແຫຼະ ຜູ້ບໍ່ຜ່ານກໍບໍ່ຜ່ານ ລີລໍໄດ້ຖິ້ມລະລະ ກໍມີ ເຮັດເປັນປີສອງປີ. ແມ່ນ ເພື່ອຊິຜ່ານ ຫຼາຍຄົນຢູ່. ເຮົາກໍຖືວ່າໂຊກດີຜ່ານໄວແດ່. ຄືເຫັນຄົນຢູ່ບ້ານຂ້ອຍນະ ເຮັດ 5 ປີກໍຍັງບໍ່ຜ່ານ. ບໍ່ຜ່ານ ຖິ້ມລະລະ ເປີດຊ່ອງໃໝ່ໄປເຮັດ ພັດຜ່ານ. ມັນເປັນບາງຄົນນີ້ເຮັດອັນນີ້ກໍໄດ້ ບາງຄົນໂຊກດີກໍໄວ ເຮົາກໍບໍ່ໄດ້ປະໝາດດອກອັນນີ້. ສາມມື້ຈວດ 4-5 ປີກໍບໍ່ຜ່ານກໍມີ. ເພິ່ນເຮັດບໍ່ຮອດທິດກໍຜ່ານກໍມີ. ເຮົາລົງສາມຄລິບຈວດເລີຍ. ຂຶ້ນກັບດວງເນາະ. ແມ່ນ ຂຶ້ນກັບດວງ ຂຶ້ນກັບໂອກາດ ຈັງຫວະ. ນີ້ ມາຖ່າຍກັບຫົວໜ້ານີ້ແຫຼະ ນີ້ ຂອນໄມ້ນີ້ແຫຼະ ນັ່ງຕອນນັ້ນມາຖ່າຍທຳອິດ. ໂອ້ ມານັ່ງຂອນໄມ້ນີ້ແຫຼະ. ໂດຍ ເຮົາກໍຊິບໍ່ດັນອີກວ່າ ດັນອອກ ໃຫ້ມັນຮອດ 100 ຫຼຽນໄວໆນີ້ ດັນອອກທົ່ງນາຊະ. ເອີ ຮອດເລີຍແຕ່ນີ້ນະ ນີ້ວ່າສາຍຟ້າ ໄວບໍ່? ຫາຕົວເຖິງອື່ນເລີຍ. ໄມ້ຫຍັງອັນນີ້ຫາ ໃຊ້ໄດ້ເດ້ໄມ້ນີ້ເນາະ. ຕົ້ນກຸງ. ໂອ້ ເພິ່ນຄັກເລີຍ ປາດມີເສັ້ນນີ້. ໂດຍ ຄັກອີ່ຫຼີໄດ໋ນີ້ ໄມ້ນີ້ເນາະ. ຖ້າປະໄວ້ເຫິງໜ້າຈະດອກ. ໂອ້ ໃສ່ຜ້າ ໃຊ້ເງິນນະ ຊິໄປຊື້ອັນຈັກສະຕິນມາປາດ. ຍອມເງິນ ທຸບເລີຍນະ ກະປຸກໝູຈ້າ. ທຸບເລີຍ ທຸບເລີຍ ທຸບເລີຍ. ເອີ ພໍດີເພິ່ນປ້ອນກະປຸກໝູປະ 20,000 ກີບ ສ່ວນນ້ອງບຸນທະວີທຸບແຫຼະເພິ່ນ. ແມ່ນຫຍັງນະຫຳ ໄປເອົາປາບໍ່? ມາພີ້ ບຸນທະວີ ມາພີ້ເດີ. ມາຕາກແດດນຳກັນນີ້ແຫຼະ ມາພິງແດດ ມັນມາ ພິງແດດຕອນເຊົ້າອຸ່ນໆ. ໂດຍ ພໍດີອຸ່ນຄັກເລີຍ. ເຊົ້ານີ້ເຢັນເດ້ ຂີ່ລົດມານີ້ ປູ້ ສັ່ນກັບໆໆໆຢູ່. ສະບາຍດີລະ ອັນນ່າ ເປັນຈັ່ງໃດ ຄືວ່າເຂົ້າໄປນອນນຳນ້ອງ? ໄປ ດູຄິດໄດ້ໃດ໋ນີ້ ນ້ອງບໍ່ມີໝູ່ ຢ້ານບໍ່? ໂອ້ ບໍ່ແມ່ນຢ້ານມາແຕ່ພຸ້ນບໍ່? ເອີ ຢ້ານວ່າຍັງຫຼອນມາແຕ່ພຸ້ນຢູ່. ເອີ ຢ່ານັ່ງ ໂອ້ຍ ຢູ່ຄົນທີ່ນອນຢູ່. ກະອ້າຍກະໄປຢູ່ໄດ໋ວານນີ້ ພໍດີແມ່ເຖົ້າເວົ້າພື້ນ ໂປ້ໂຕ ນ້ຳໝາກນາວແຕກຈວກຢູ່. ແລ້ວກະ ຈິງບໍ່ນີ້? ເອົາອີ່ຫຼີແຫຼະ. ໂອ້ ແລ້ວກະໃຫ້ບ່າວເບົາລີແຫຼະ ຫັ້ນນະ ຊອງໃຫ້ຂ້ອຍນະ ເມືອແລ້ວກະຕາລົດລາວແຫຼະ ຊອງໄປເລີຍ. ຂ້ອຍກະແລ່ນລົດມາ ຢ້ານອີ່ຫຼີເດ້ຂ້ອຍກະ. ມັນແລ່ນນຳຫຼັງ ມັນເປັນປ່າເປັນດົງມາຢູ່ມັນນະ. ມັນເປັນຜາສາດນະ ມັນປ່ຽວແລ້ວນະ ທາງປ່ຽວເລີຍ. ເປັນຜາສາດ ເຂົ້າແຖວປ່າວິກ ປ່າວິກແບບ ປ່າວິກ ທາງເຂົ້າຄືນານີ້ ຜາສາດບໍ່ໄດ້ເຫັນຢູ່ນະ ຜາສາດ ເຫັນພາບ ໃກ້ ໂອ້ ໃກ້ໆ ນີ້ ຄັນ ແຕ່ເທີນອຸ່ນອີ ກາງຄືນ ບໍ່ ບໍ່ແກ້ວ ຮະ ຮອດບໍ່ ອັນ ທາງນ້ອງອຸ່ນອີ ຮອດທີ່ຜາສາດ ຮອດບໍ່ 200 ແມັດເນາະ. ບໍ່ຮອດ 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 ໃກ້ໆ ໜຶ່ງເນາະ. ອ້ຍ ຊິໄປຮອດນະ 20 ແມັດໜຶ່ງ ມັນຕິດກັບໄຮ່ນາ ຝາຂົວເລີຍ. ແມ່ນລະ ສອງ ຄັນກາງຄືນນີ້ກະເດືອນແຈ້ງເຫັນຢູ່ແຫຼະ ສັງກະສີ ມັນ ແຕ່ເຮັດຈະໄດ້ເຂົາບັດເຄີຍຢູ່. ເປັນຕາຢ້ານເນາະ. ບໍ່ ຄັນຢູ່ກັບເພິ່ນໃນຫັ້ນນະ ເພິ່ນໜ້າຈະບໍ່ເຮັດອີ່ຫຍັງ ແຕ່ວ່າຄົນທາງອື່ນນະຕິ ຜູ້ເຮັດໃຫ້ເປັນຕາຢ້ານ. ໂດຍ ບາງຄົນກໍວ່າ ຄັນມີຄົນນັ້ນຊິເສຍຊີວິດບໍ່ ຄົນຕາຍນັ້ນກະຍິນຢູ່ແຫຼະ ສຽງຢູ່ໃນຫັ້ນ. ໂອ້ ຄືມື້ນັ້ນເນາະ ສົມມຸດວ່າມີຄົນເສຍຊີວິດຢູ່ເທິງບ້ານ ຢູ່ໃນບ້ານ ທາງນີ້ຊິໄດ້ຍິນສຽງໂລດ. ແມ່ນ ຜູ້ໃດກາຍໄປແລ້ວກໍໄດ້ຍິນສຽງເລີຍ ຕ້ອນຮັບແລ້ວ. ແມ່ນ ສຽງໄຫ້ໂລດແຫຼະ. ໂອ້ ໂອ້ ຂົນແຂນສະແຕນອັບເລີຍ. ເຮົາກໍຄັນກາງເວັນນີ້ແນ່ຢູ່ ກາງຄືນ ໂຢ ຢ້ານເດີ. ອັນນີ້ກໍໄປໄດ້ເດ້ ກາງຄືນລົດໃຫຍ່ເດ້. ລົດໃຫຍ່ກໍໄດ້ຢູ່ແລ້ວ ລົດຈັກ ໂອ້ ປັບ ເອີຍ ຢາ ຈັກນີ້ໄປໂດດຂີ່ຂ້າງຫຼັງນຳເດ້ ກອດແອວ. ເອີຍ ບໍ່ໄດ້ຢູ່ນຳເດີ. ບາງເທື່ອກໍເຮົາບໍ່ຮູ້ສຶກເນາະ ຫຼຽວເບິ່ງ ເອົ້າ ມີຄົນນັ່ງຕາຍແລ້ວເດ້ເນາະ. ເຮົາຫຼຽວບໍ່ເຫັນ ບັດເຮົາໄປເດ້ ເຮົາລົງຈາກລົດພັດຖາມວ່າ ໃຜມານຳ ບັດບໍ່ໄດ້ກ້າເມືອເດ້ບັດນີ້. ລອງເບິ່ງນະ. ຊິເຮັດຈັ່ງໃດບັດນີ້? ບໍ່ແກ້ວບໍ່ກ້າເມືອເດ້ເນາະ. ເຮົາຕ້ອງໄດ້ປະລົດເດ້ເຮົາ ຍ່າງເມືອດີກວ່າແຫຼະ ຄັນເຫັນນັ່ງເຂົາໝອກເລີຍ. ເຮົາວ່າໃຜມາຍ່າງນຳຫຼັງອີກ. ເຮົາກໍຢາກເຫັນຢູ່ເດ້ ບໍ່ແມ່ນວ່າຢາກລອງ ແຕ່ຢາກເຫັນຢູ່ເດ້. ຄັນສອງຄົນແຄ່ນີ້ ເນາະ ຄັນຜູ້ດຽວນີ້ ຜູ້ດຽວ ໂຢ ມັນກະ ບໍ່ ຢາກເຫັນແລ້ວກໍຢາກຖາມຄວາມຮູ້ສຶກເຂົາເປັນຈັ່ງໃດ. ໂອ້ຍ ເພິ່ນກໍບໍ່ຕອບຕິ. ອ້າວ ມານອນນຳເດ້ບັດນີ້. ໄດ້ ນອນຈັກທິດໜຶ່ງເນາະ ສາຍຟ້າ ໄດ້ຢູ່ຕິ? ລ້ຽງໄຫວຢູ່ບໍ່? ໝົດເລີຍເຂົ້າເຈົ້າຢູ່ໃນ ໄປສີໃໝ່. ໂອ້ ປີນີ້ຊິມີໄດ້ມາເຮັດນາຊ່ອຍບໍ່? ຊິມາເຮັດນາຊ່ອຍ. ອັນນີ້ແຫຼະນາເພິ່ນໃດ ແມ່ນເບິດບໍ່? ຄາໃດ? ຄານີ້ ແລ້ວກະນີ້ ແລ້ວກະໃສ່ຄຸກເຊືອກນີ້. ແຕ່ວ່າແມ່ນເບິດ ຂອງພໍ່ລຸງນະ. ປີນີ້ຊິຫວ່ານຫຼືຊິດຳ? ຢອດ ບາງທີກໍດຳ. ດຳ ຢອດລະແຫຼະສອງຄົນເນາະ. ທີມງານນີ້ແຫຼະຊິມາໄຖ ຕັດໆໆ. ມີຕິລົດໄຖ? ບໍ່ ຈ້າງເອົາ ຈ້າງເອົາ. ເກັບເງິນໄວ້ເດີ ແຕ່ກະປຸກໝູ່ນະທຸບອອກໂລດ. ຮອດຍາມນາຊື້ລົດໄຖມາເຮັດນາເນາະ. ຄັນບໍ່ພໍກໍຈ້າງເພິ່ນເນາະ. ເອົາ ຈັ່ງຊັ້ນແຫຼະ ໄປຫາກິນເຂົ້າກິນນ້ຳບັດນີ້ເດີ ໄປ ໂດຍ. ສະບາຍດີ. ເຮົາຊິລົງໄກມອງກໍມັນແດດແຮງ. ໂອ້ຍ ພາໄປໃສ. ຢາກເຂົ້າ ຢາກເຂົ້າ ຢາກເຂົ້າ. ເຮັດວຽກເຮັດງານກ່ອນ. ດຽວຕ້ອງໄປຖ່າຍຢູ່ທີ່. ໄປ ໄປ ຫາກິນເຂົ້າກິນນ້ຳ. ກິນເຂົ້ານຳກັນຕິ ບ່າວແກ້ວກໍໄດ້. ໂດຍ ໂດຍ. ເຮົາຕ້ອງອຸ່ນອັນນັ້ນກ່ອນບໍ່? ບໍ່ອຸ່ນກໍຢ່າ. ບໍ່ອຸ່ນຫົວ. ເຮົາກໍຊື້ມາເນາະ. ກິນຢູ່ໃສ ຢູ່ຕຽງມັນບໍ່? ກິນໜ້າບ້ານ. ກິນໜ້າບ້ານຈຶ່ງຄັກເນາະ. ເອີຍ. ກິນເຂົ້າຕົວນັ້ນ. ທຳອະນາໄມຫ້ອງໃຫ້ອ້າຍເພິ່ນເດີ ມື້ແລງເພິ່ນຊິນອນ ຫ້ອງໃດກໍໄດ້. ຫົວກູ ຫົວກູ. ນີ້ແຫຼະ ນອນຫ້ອງນີ້ ຫ້ອງນີ້ມັນມີເຂົ້າເດ້ ຫ້ອງນີ້ມີເຂົ້າ. ຄັນເຈົ້າບໍ່ນອນແລ້ວກະ ຄັນເຈົ້າບໍ່ນອນຫ້ອງອັນນັ້ນກະໃຫ້ເພິ່ນນອນ ເຈົ້າກໍນອນຢູ່ພີ້. ເຈົ້າຂຶ້ນໄປນອນນຳນ້ອງບໍ່? ເຫັນບໍ່? ເອີ ເລີຍ ໂຍ ຄືນອນນັ້ນແຫຼະ ເຕະບຸນມີ ບຸນມີ ໄປໃສວານນີ້ຄືຫາຍໄປ? ເຮີ້ຍ ເຮີ້ຍ ໄປເກືອມາ ເອົາ ບຸນທະວີ ເກືອນ້ອງກ່ອນ ໄປ ມາ ມາ ວົນຢູ່ແລ້ວ. ກິນຢູ່ນີ້ແຫຼະເຢັນ ບຶດ. ຈຳບຶດ ເອົາ ຍໍຕຽງລະມື້ນີ້ພີ່ນ້ອງເອີຍ ຍ້າຍຕຽງ ບ່ອນໂຮມເນາະ. ເອີຍ ຕອນບ່າຍຊິຍ້າຍໄປພຸ້ນ ຕອນເຊົ້າ ໂດຍ ຍ້າຍໄປຍ້າຍມາຢູ່ນີ້ແຫຼະ ບໍ່ແລ້ວແຫຼະ. ນີ້ ໂອ້ ດຶກໄປເລີຍ ລະບົບນັ້ນເລີຍບໍ່? ໄປເລີຍ ແຕ່ມາ ມາ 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 ແກ້ວມາ ມາ ມາ ເຂົ້າໄປ ເຂົ້າໄປ. ນີ້ກໍຖືເຂົ້າມານຳຢູ່ ກໍບໍ່ໄດ້ວ່າ ແຕ່ວ່າຖືມາຊ່ຳນີ້. ສອງເສົາ ມີຂອງແຊບເດ້ ຂອງແຊບມີຫຍັງແດ່? ແຈ່ວປາແດກ ໂອ້ຍ ເອີຍ ເບິ່ງແດ່ແມ່ນ ອຸດສ່າ ປີ້ງຕັບ ປີ້ງໄກ່ ແລ້ວຫຍັງກໍເຮັດ ອົ່ວພີ່ນ້ອງ ໝົກແບບເກົ່າເລີຍເນາະ ໝົກແບບເກົ່າເລີຍນີ້ ໝົກໄປເລີຍເດ້ ຄືມີລຸ້ນ ເອົາມາແຕ່ເຮືອນນີ້ນີ້ ຂອງ ໝົກຫຍັງ ຄືລຸ້ນແທ້. ຫຳຄືບໍ່ເອົາແຈ່ວມາ? ຂຽດ ໂອ້ ຂຽດ ຂຽດ ໂອ້ ເປັນຕາແຊບອີ່ຫຼີ ປີ້ງຂຽດ ເອົາມາແຕ່ເຮືອນເລີຍ ມາແຕ່ເຮືອນ ໂອ້ຍ ມາແຕ່ບ້ານ ບໍ່ມີຫຍັງກິນຄືກັນນີ້ແຫຼະ ກໍບໍ່ເປັນຫຍັງ. ເດີນທາງມາກະບັກໄກໜຶ່ງເນາະພີ່ນ້ອງ. ຕຽມເຄື່ອງງຽງຄືວ່າ ຮະ ພໍດີ ຢ່າແລະ ງຽງກໍງຽງຢູ່ຫັ້ນລະ. ຍາມນັ້ນເຮົາພັກຜ່ອນ ເອົາຫົວມາທາງນີ້ ນີ້ຕິນີ້ ໃຫ້ເອົາມາ FC ເອົາໃຫ້ເດ້ ເອົາໃຫ້ໃສ່ຝາມັນນະ ນີ້ບໍ່ ແຈ່ວບອງ ຮະ ແຈ່ວບອງ ຫາໃຜເອົາໃຫ້ ໄປ ໄປ ພາກັນກິນ. ມາ ມາ ບ່າວແກ້ວ ເດີ ມາເດີ ພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ ມາ ພໍ່ແມ່ພີ່ນ້ອງເອີຍ ມາເດີ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ພໍ່ແມ່ປ້າລຸງ ໃຜເພິ່ນວ່າລຸງປ້າ ເອີ້ນຕ່າງກັນເດ້ ເອີ້ນຕ່າງກັນ. ໄປເອົາລຸງຂຶ້ນກ່ອນ ເຈົ້າເພິ່ນເອົາປ້າຂຶ້ນກ່ອນ. ມາຖ່າຍໃຫ້ເຂົາ ກິນເດີ ມື້ນີ້ເດີ ກິນເຂົ້າຍາມເຊົ້າໄດ໋ມື້ນີ້ໄດ໋ ກໍຄືພ້ອມໜ້າພ້ອມຕາກັນພີ່ນ້ອງ. ຂ້າວ ນີ້ ເນື້ອ ໂອ້ ມີແຕ່ຊີ້ນ ມີແຕ່ຊີ້ນ ເດັດໆ ມາຈາກບ້ານ ແມ່ນ ປີ້ງຂຽດ ມາແຕ່ເມືອງຊົນພີ່ນ້ອງເນາະ ມາແຕ່ເມືອງຊົນ ໂດຍ ເອີຍ ເມືອງຊົນ ຄືບໍ່ໃຫ້ລົດຊົນກັນ. ທີມງານບ່າວນົງກັບບ່າວບາງພີ່ນ້ອງເນາະ ເພິ່ນກະເດີນທາງມາແຕ່ເມືອງຊົນພຸ້ນແຫຼະພີ່ນ້ອງ ແລ້ວກະມາເຮັດເຮືອນຄົວໃຫ້ນ້ອງສາຍຟ້າກັບນ້ອງບຸນທະວີ ເພາະວ່າບ່ອນໜຶ້ງເຂົ້າໜຶ້ງນ້ຳຫັ້ນລະພີ່ນ້ອງ. ແຕ່ວ່າສຳລັບມື້ນີ້ ບ່າວນົງກັບບ່າວບາງເພິ່ນກໍຊິມານອນຢູ່ເຮືອນນ້ອງສາຍຟ້າກັບນ້ອງບຸນທະວີຫັ້ນແຫຼະພີ່ນ້ອງ ເພາະວ່າເພິ່ນມາເຮັດວຽກ. ໂດຍ ເອົາກິນກ່ອນ ແລ້ວກະມາເຮັດເຮືອນຄົວ ແລ້ວກະເລີຍທ່ຽວໄປທ່ຽວມາ ແລ້ວມັນໄກ ແລ້ວກະເລີຍເພິ່ນກະມານອນເຮັດໃຫ້ມັນແລ້ວເນາະພີ່ນ້ອງ. ມື້ນີ້ກະຖືວ່າມືດມື້ ກະມື້ອື່ນກະເພິ່ນກະຊິໄດ້ເດີນທາງເມືອເນາະພີ່ນ້ອງ ເມືອປ່ອນບັດວ່າຊັ້ນ ກະເພິ່ນອາດຈະມາໃໝ່ເນາະ. ບໍ່ເມືອກະຢ້ານເພິ່ນເອີ້ນຊື່ນະ ໂດຍ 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 ເອົາ ພາກັນກິນ ລົງມື ລົງມື ມາ ມາ ບ່າວແກ້ວ ມາເດີ ໂດຍ ຊິເກັບພາບກ່ອນ ເກັບພາບບັນຍາກາດ ເກັບພາບບັນຍາກາດຕອນເຊົ້າໆ ພີ່ນ້ອງ. ຂຽດກໍມີ ເຂົ້າຈົນເຢັນໄປເລີຍ ເຂົ້າຮ້ອນ ຮ້ອນ ເຂົ້າອຸ່ນ ອຸ້ຍ ຮ້ອນມື ຮ້ອນມື. ມັກແຈ່ວປາແດກ ມັກແຈ່ວປາແດກ. ອ້າວ ນ້ອງບຸນມີຂຶ້ນແລ້ວ ກິນແລ້ວເດ້ນີ້ ກິນແລ້ວຖົງໜຶ່ງ. ເພິ່ນອີ່ມແລ້ວບໍ່ ຫຼືວ່າຈັ່ງໃດເນາະ? ຄັນບໍ່ອີ່ມແອວຫຼາຍກວ່ານີ້. ໂດຍ ເພິ່ນດື້. ແຊບແທ້. ປີ້ງຂຽດນີ້ນະພີ່ນ້ອງເອີຍ. ໂດຍ ເອົາ ຢູ່ດີມີແຮງ ສຸຂະພາບແຂງແຮງເດີ ພໍ່ແມ່ພີ່ນ້ອງ ແລ້ວກະທັງອ້າຍໆ ນ້ອງໆ ເພິ່ນເນາະ ເອົາກິນແຊບໆ ແຊບໆ ຢູ່ດີມີແຮງ ສຸຂະພາບແຂງແຮງ ເຈັບຢ່າຈົນ ຢ່າຂາດຢ່າສົນ ມີໝັ້ນຄົນຍືນ ໄປໃສມີຄົນຮັກຄົນແພງ ແລ້ວກະຕະຫຼອດປີຕະຫຼອດໄປ ສາທຸ ຂອບໃຈຫຼາຍໆ ໂດຍ.